ສະຫະພັນແມ່ຍິງຮາກຖານຄະນະໂຄສະນາອົບຮົມແຂວງຈຳປາສັກ ທັດສະນະທີ່ຫາດຊາຍງາມດອນຂຽວ ເມືອງປະທຸມພອນ ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ. ໃນວັນທີ 4 ມີນາ 2026 ນີ້, ສະຫະພັນແມ່ຍິງຮາກຖານຄະນະໂຄສະນາອົບຮົມແຂວງຈຳປາສັກ ໄດ້ໄປທັດສະນະທີ່ຫາດຊາຍງາມດອນຂຽວ ເມືອງປະທຸມພອນ ແຂວງຈຳປາສັກ ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ ທີ 8 ມີນາ ປີ 1910 ຫາທີ 8 ມີນາ 2026 ໂດຍການນຳພາຂອງທ່ານນາງ ພອນທິບ ແກ້ວປະເສີດ ຄະນະພັກຮາກຖານຄະນະໂຄສະນາອົບຮົມແຂວງຈຳປາສັກ, ມີທ່ານນາງ ເພັດສະໄໝ ສີກຸນລະບຸດ ປະທານສະຫະພັນແມ່ຍິງຮາກຖານຄະນະໂຄສະນາອົບຮົມແຂວງພ້ອມຄະນະ, ຕະຫຼອດຮອດສະມາຊິກສະຫະພັນແມ່ຍິງພາຍໃນຮາກຖານຄະນະໂຄສະນາອົບຮົມ ແລະ ພິເສດຍັງມີທ່ານ ປະດິດ ວັນນະລັດສະໝີ ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກອີກດ້ວຍ. ຈຸດປະສົງໃນການໄປທັດສະນະທ່ອງທ່ຽວໃນຄັ້ງນີ້ ນອກຈາກເປັນການຕ້ອນຮັບ ແລະ ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີແລ້ວ, ຍັງເປັນການສ້າງຄວາມລຶ້ງເຄີຍກັນລະຫວ່າງສະຫະພັນແມ່ຍິງຄະນະໂຄສະນາອົບຮົມແຂວງກັບສະຫະພັນແມ່ຍິງຂະແໜງສື່ມວນຊົນແຂວງ ພາຍຫຼັງທີ່ໄດ້ໂຮມເຂົ້າກັນໃຫ້ມີຄວາມສຳພັນກັນທາງດ້ານວຽກງານປິ່ນອ້ອມ ກໍຄືວຽກງານວິຊາສະເພາະ ໃຫ້ມີຄວາມຄ່ອງແຄ້ວດີຂຶ້ນກວ່າເກົ່າ, ເຮັດໃຫ້ມີຄວາມສາມັກຄີຮັກແພງກັນຢ່າງແໜ້ນແຟ້ນ. ເຊິ່ງກິດຈະກຳດັ່ງກ່າວນີ້ຈັດຂຶ້ນພາຍໃຕ້ຄຳຂວັນ ສິດທິຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ສະຫະພັນແມ່ຍິງຮາກຖານຄະນະໂຄສະນາອົບຮົມແຂວງ.